ການພັກຜ່ອນຢູ່ສະຖານທີ່ທຳມະຊາດຢູ່ຢູນນານໄດ້ເປັນທີ່ນິຍົມ, ເຊິ່ງຢູນນານກຳລັງກາຍເປັນເຮືອນຫຼັງທີສອງຂອງຫຼາຍຄົນ. ສະເພາະປີຜ່ານມາ ມີນັກທ່ອງທ່ຽວມາພັກຜ່ອນຢູ່ສະຖານທີ່ທ່ອງທ່ຽວທຳມະຊາດຢູ່ຢູນນານເຖິງ 4 ລ້ານເທື່ອຄົນ. ນັບຕັ້ງແຕ່ລະດູຮ້ອນປີກາຍ, ການພັກຜ່ອນຢູ່ສະຖານທີ່ທຳມະຊາດຂອງຢູນນານໄດ້ເປັນທີ່ນິຍົມ. ຢູນນານກຳລັງກາຍເປັນເຮືອນຫຼັງທີສອງຂອງຫຼາຍຄົນ. ຜູ້ຄົນເດີນທາງມາຍັງຢູນນານຫຼາຍຂຶ້ນນັບມື້ ເພື່ອມາເຊັກອິນ ແລ້ວກໍຈາກໄປດັ່ງເຄີຍ, ແຕ່ເລືອກທີ່ຈະອາໄສຢູ່ບ່ອນນີ້ໄລຍະໜຶ່ງ ເພື່ອສຳຜັດກັບວິຖີຊີວິດຢູນນານຢ່າງເລິກເຊິ່ງ. ສະເພາະປີຜ່ານມາ, ມີນັກທ່ອງທ່ຽວມາພັກຜ່ອນຢູ່ສະຖານທີ່ທຳມະຊາດຢູ່ຢູນນານເຖິງ 4 ລ້ານເທື່ອຄົນ. ໃນນະຄອນຊູຊິງ ແຂວງຢູນນານ, ມີເຮືອນພັກແນວທຳມະຊາດຫຼາຍແຫ່ງເຊື່ອງຊ້ອນຢູ່. ນັກທ່ອງທ່ຽວເດີນທາງມາຍັງເຮືອນເຫຼົ່ານີ້ ເພື່ອສຳຜັດກັບອາກາດ, ທິວທັດ ແລະ ວິຖີຊີວິດ, ໂດຍຈະພັກອາໄສເປັນເວລາ 10 ກວ່າວັນ ຫຼື ອາດເປັນເດືອນ, ເພື່ອສຳຜັດວິຖີຊີວິດທີ່ເອີ້ນວ່າຢູນນານຢ່າງຊ້າໆ. ເຊິ່ງບ້ານຫົງຫວາຟາງ, ເຮືອນຫຼັງຄາສີແດງ ກໍແມ່ນໜຶ່ງໃນນັ້ນ. ທ້າວ ຈ້າວ ຊາວຜິງ, ຄົນດັງໃນໂລກອອນລາຍຂອງທ້ອງຖິ່ນ ທີ່ໃຊ້ຊື່ບັນຊີວ່າ ລຸງນາຍບ້ານ, ໄດ້ໃຊ້ໂທລະສັບມືຖືຊຸກຍູ້ການຟື້ນຟູຊົນນະບົດ. ລາວນຳພາຊາວບ້ານໄລຟ໌ສົດຂາຍເຄື່ອງ, ໂດຍໄດ້ຈຳໜ່າຍມັນຝຣັ່ງ, ໄກ່ລາດ ແລະ ຜະລິດຕະພັນກະສິກຳອື່ນໆ ໄປຍັງທົ່ວປະເທດຈີນ. ໃນລະດູການດຽວ ສາມາດຂາຍມັນຝຣັ່ງໄດ້ຫຼາຍກວ່າ 400 ໂຕນ ແລະ ມີລາຍຮັບຕໍ່ປີບັນລຸ 1.8 ລ້ານຢວນ. ນາຍບ້ານຍັງໄດ້ສ້າງເຮືອນໄລຟ໌ສົດຂຶ້ນໃໝ່ ແລະ ໄດ້ເປີດໃຫ້ໄລຟ໌ສົດກ່ຽວກັບກະສິກຳ, ກະສິກອນ ແລະ ຊົນນະບົດແບບບໍ່ເສຍຄ່າ, ເຊິ່ງໄດ້ດຶງດູດໄວໜຸ່ມຈຳນວນຫຼວງຫຼາຍເຂົ້າຮ່ວມ ແລະ ໄດ້ກໍ່ເກີດເປັນກຸ່ມຜູ້ປະກອບການອີຄອມເມີດ. ໃນຂະນະດຽວກັນກໍໄດ້ປັບປຸງຍົກລະດັບຖະໜົນຫົນທາງ ແລະ ພື້ນຖານໂຄງລ່າງອື່ນໆ, ພ້ອມທັງສ້ອມແປງເຮືອນເກົ່າໃຫ້ກາຍເປັນເຮືອນພັກ, ຮ້ານກາເຟ, ລວມເຖິງຮ້ານອາຫານທີ່ມີເອກະລັກ, ຕະຫຼາດ ແລະ ອື່ນໆ. ບ້ານຫົງຫວາຟາງ ໄດ້ປ່ຽນໂສມເປັນສະຖານທີ່ເຊັກອິນຍອດນິຍົມ ແລະ ໄດ້ດຶງດູດນັກທ່ອງທ່ຽວຈຳນວນຫຼາຍໃຫ້ເຂົ້າມາພັກຜ່ອນໃນສະຖານທີ່ທຳມະຊາດດັ່ງກ່າວ. ເມື່ອເວົ້າເຖິງການພັກຜ່ອນຕາມທຳມະຊາດຢູ່ຊົນນະບົດ, ຈະຕ້ອງຄິດຫາເມືອງລົວຜິງ, ນະຄອນຊູຊິງ. ໃນເດືອນກຸມພາຫາມີນາຂອງທຸກໆປີ, ດອກໂຢຊາຍນັບໝື່ນເຮັກຕາກຳລັງແຂ່ງຂັນກັນເບັ່ງບານ ພາຍໃຕ້ທ້ອງຟ້າສີຄາມ ແລະ ເມກສີຂາວ. ທະເລດອກໄມ້ສີເຫຼືອງໄດ້ແຕ່ງແຕ້ມສີສັນໃຫ້ແກ່ພູຈິນຈີຜິງ ທີ່ມີພູມສັນຖານແບບຄາສ ແລະ ປະກອບສ່ວນເປັນພາບທິວທັດທຳມະຊາດທີ່ສວຍງາມ. ມັນໄດ້ດຶງດູດນັກທ່ອງທ່ຽວຈຳນວນຫຼວງຫຼາຍໃຫ້ມາພັກຜ່ອນ ແລະ ທ່ຽວຊົມດອກໄມ້. ມີນັກທ່ອງທ່ຽວບາງຄົນໄດ້ປ່ຽນໂຕເອງເປັນພໍ່ຄ້າແມ່ຄ້າ ໂດຍນຳເອົາລົດຂາຍກາເຟເຄື່ອນທີ່ໄປຈອດໄວ້ຢູ່ບ່ອນຈຸດທີ່ກຳນົດ ແລະ ຂາຍກາເຟໃຫ້ກັບນັກທ່ອງທ່ຽວຄົນອື່ນໆ. ໃນລະຫວ່າງທີ່ຕົນເພີດເພີນກັບການພັກຜ່ອນຕາມທຳມະຊາດ, ຄົນໃນທ້ອງຖິ່ນໄດ້ປະດິດສ້າງກິລາ IP ເຊັ່ນ ມາລາທອນທະເລດອກໄມ້, ການແຂ່ງຂັນລົດຖີບເສືອພູເຂົາ ແລະ ອື່ນໆ, ເຊິ່ງນັກກິລາຈະໄດ້ແລ່ນ ແລະ ຖີບລົດຢູ່ທ່າມກາງທົ່ງດອກໄມ້ສີເຫຼືອງ, ສຳຜັດກັບຄວາມໂຣແມນຕິກທີ່ປຽບດັ່ງຄົນກຳລັງທ່ອງທ່ຽວຢູ່ໃນຮູບແຕ້ມ.